ະເລີນພອນ ສັດທາຍາດໂຍມ. ວັນທີ 23 ມີນາເນາະ ມື້ນີ້ເນາະ ແມ່ນບໍ່? ຕາເວັນກຳລັງຈະຕົກດິນພໍດີ. ບັນຍາກາດ ລະບຽງພູ ໃກ້ຕົວເມືອງນະ ພັກຜ່ອນໃນສະຖານທີ່ນີ້ ທັງວັນເລີຍມື້ນີ້ ກະເຈດຕະນາ ກໍຄືຢາກໃຫ້ສັດທາຍາດໂຍມເຮົາຮ່ວມອະນຸໂມທະນາ ຮ່ວມສະຫຼອງສັດທານຳຜູ້ສ້າງຖ້ຳຕົວນີ້ ສະຫຼອງສັດທາເພິ່ນ ທີ່ຍາດໂຍມ ຫຼື ຄູບາອາຈານເພິ່ນໄດ້ທຸ່ມເທກຳລັງ ແຮງກາຍແຮງໃຈ ຊອກໄມ້ ຊອກອຸປະກອນ ເພື່ອຈະມາສ້າງ ກໍບໍ່ທຳມະດາເດ້. ໄມ້ຢູ່ແຕ່ລະທິດແຕ່ລະບ່ອນ ຢູ່ລຸ່ມຂ້າງລ່າງ ກໍຕ້ອງໄດ້ແບກຂຶ້ນມາ ກໍຕ້ອງໄດ້ຫາມຂຶ້ນມາ. ຄັນໃຈບໍ່ບຶກບັ່ນ ຄັນໃຈບໍ່ອົດທົນແດ່ ກໍອາດຈະເຮັດບໍ່ໄດ້ ເພາະວ່າອຸປະກອນມັນຕ້ອງອາໄສເຄື່ອງທັນສະໄໝ ມີເຫຼັກນຳເດ້. ເຫຼັກເປັນ ໃສ່ເປັນເສົານະ. ຈຸດໆນີ້ໃກ້ຕົວເມືອງ ຈຸດໆນີ້ ກວ່າຄູບາເພິ່ນຊິມາເຫັນ ກວ່າຄູບາເພິ່ນຊິຊອກມາໄດ້ ແຕ່ສ່ວນຫຼາຍເພິ່ນກໍເລາະໄປແຖວບໍລິເວນເທິງ ອັນເປັນຍອດວິວ. ແຕ່ໂຕນີ້ເພິ່ນບໍ່ສູ້ມາ ເພິ່ນກໍໄດ້ບັງເອີນມາເຫັນໃນຊ່ວງໜຶ່ງ ແຕ່ສ່ວນເທິງ ເອີ້ນວ່າຈຸດເທິງນັ້ນ ຄູບາເອງກໍເຄີຍມາພາວະນາ ມາຮຽນຝຶກ ຕອນຊ່ວງຊິບວດ ຕອນຊ່ວງເປັນຄາລະວາດນະ ເພາະວ່າບວດກໍບວດຢູ່ວັດຂ້າງລ່າງນີ້ ຢູ່ວັດລຸ່ມນີ້ແຫຼະ. ກໍໄດ້ເປັນວັດ ຄ້າຍໆຄືວ່າເປັນວັດທີ່ພໍ່ແມ່ຄູບາອາຈານ ຫຼືວ່າເປັນວັດທີ່ຄູບາມັກຢູ່ ມັກພັກ ມັກເຊົາ. ຈະໄປໃຕ້ໄປເໜືອກໍມາແວ່ສະຖານທີ່ນີ້. ຊ່ວງເປັນໂຍມກ່ອນຈະບວດ ກໍໄດ້ມາຝຶກຫັດຢູ່ຄົນດຽວ. ຝຶກຢູ່ຄົນດຽວປະມານ 2-3 ວັນບໍ ມາຢູ່ໃນໂຊນເທິງ ເອົາເຕັນມາ ແລ້ວກໍມາກາງນອນເບິດມື້ເບິດເວັນ. ແຕ່ລະມື້ແຕ່ລະວັນກໍຢູ່ຄົນດຽວ ແຕ່ມັນມີອີກຖ້ຳອັນໜຶ່ງຢູ່ຂ້າງນັ້ນ ກາງເວັນກໍໄດ້ຊົນແດດໃນຖ້ຳ ກາງຄືນກໍອອກໄປກາງເຕັນຢູ່ກາງແຈ້ງ ຢູ່ເດີ່ນ ຫັດຢູ່ຄົນດຽວ ຝຶກຄົນດຽວ ເພາະວ່າສາຍກຳມະຖານ ຫຼືວ່າສາຍຢາກອອກຈາກທຸກ ຊິສາຍຫຍັງກໍຊ່າງ ສາຍປະລິຍັດ ຫຼືວ່າເຂົ້າໂຮງຮ່ຳໂຮງຮຽນສຶກສາ ວິຊານັ້ນວິຊານີ້ກໍຊ່າງ ຫຼືວ່າສາຍອະລັນຍະວາສີ ຫຼືວ່າສາຍມະຫານິກາຍ ທຳມະຍຸດ ອີ່ຫຍັງຕ່າງໆ ກໍລ້ວນແຕ່ສາຍພະພຸດທະເຈົ້າ ສາຍພໍ່ແມ່ຄູບາອາຈານຄືກັນ. ສາຍໃດຖ້າເຮົາທຳຄວາມດີ ມັນກໍດີ. ຕົວຢ່າງວ່າສາຍປະລິຍັດ ຖ້າເຮົາບໍ່ເຮັດຊົ່ວ ຖ້າເຮົາທຳຄວາມດີ ມັນກໍດີຄືກັນ. ສາຍ ະລັນຍະວາສີ ສາຍວັດປ່າ. ແຕ່ຖ້າບໍ່ກະທຳຄຸນງາມຄວາມດີ ມັນກໍຊົ່ວ. ມັນຢູ່ທີ່ການປະພຶດ ຢູ່ທີ່ການກະທຳຂອງແຕ່ລະຄົນ ຂອງແຕ່ລະສາຍ ຂອງແຕ່ລະອັນນີ້ ມັນກໍດີເບິດ ຄັນເຮົາທຳຄຸນງາມຄວາມດີ. ຂຶ້ນຊື່ວ່າຄວາມດີ ບໍ່ໄດ້ຈຳແນກຊັ້ນວັນນະ ບໍ່ໄດ້ຈຳແນກຮູບຮ່າງລັກສະນະໜ້າຕາ. ຜູ້ໃດທຳ ຜູ້ໃດສ້າງເຫດ ຜູ້ໃດກະທຳ ລົງມືທຳ ກໍດີເບິດຫັ້ນແຫຼະ. ແຕ່ວ່າຜູ້ທີ່ມີປັນຍາ ຜູ້ທີ່ຢາກພົ້ນທຸກໄວ ຄືລົງມືປະຕິບັດນັ້ນແຫຼະສຳຄັນ. ຈະປະຕິບັດແບບໃດກໍລົງຂຶ້ນຊື່ວ່າປະຕິບັດນະ. ຄືຕອນກ່ອນຄູບາຊິບວດ ກໍລົງມືປະຕິບັດ ກໍຊ້ອມກ່ອນ ກໍມາຢູ່ ເພາະວ່າຂັດອະນຸໄສເກົ່າ ຂັດຄວາມຊິນເຄີຍເກົ່າ. ຄວາມຊິນເຄີຍເກົ່ານີ້ ເວົ້າງ່າຍກໍຄືພາສາທາງໂລກເຂົານີ້ ການຫຼິ້ນລົນ. ການຫຼິ້ນລົນຄືການທີ່ເອີ້ນວ່າປຸງແຕ່ງ ໃຊ້ຄວາມຄິດ ໃຊ້ຄວາມຄິດຢ່າງໜັກເລີຍ. ຄິດນັ້ນຄິດນີ້ ຄິດເລື່ອງການທຳມາຫາກິນ ຄິດບໍ່ຢູ່ບໍ່ເຊົາ ເປັນໂລກແຫ່ງຄວາມຄິດ ເປັນໂລກແຫ່ງຄວາມຟຸງຊ່ານ ເປັນໂລກແຫ່ງຄວາມປຸງແຕ່ງ ຄິດແທ້ຄິດວ່າ ຄິດມື້ນີ້ມື້ອື່ນ ຄິດມື້ອື່ນແລ້ວ ຈົນມັນນອນຫຼັບ ມັນຈຶ່ງຢຸດຄິດ ແຕ່ມັນກໍໄປຄິດໃນຄວາມຝັນອີກ ຄວາມທີ່ວ່າມັນຄິດຫັ້ນນະ. ຄິດກາງວັນແລ້ວຍັງບໍ່ພໍ ນອນຫຼັບກໍຍັງໄປປຸງແຕ່ງໃນຄວາມຄິດອີກ ມັນບໍ່ຢຸດບໍ່ເຊົາເລີຍຈິດໃຈນີ້. ສະນັ້ນກໍໄດ້ມາຝຶກຫັດຢຸດຄວາມຄິດ ມາຝຶກຫັດຢຸດການປຸງແຕ່ງ. ມາຢູ່ຄົນດຽວ ມັນຊິເຫັນຄວາມຄິດ ຢູ່ຄົນດຽວຢູ່ດອກ ຮ່າງກາຍ ຊ່ວງກ່ອນຊິບວດນີ້ ແຕ່ວ່າຈິດໃຈມັນຢູ່ກັບໝູ່ພຸ້ນ ຢູ່ກັບເພື່ອນພຸ້ນ ຢູ່ກັບນັ້ນກັບນີ້ຢູ່ ມັນປຸງແຕ່ງ. ບາງຄັ້ງກໍປຸງແຕ່ງ ເຫັນຕົ້ນໄມ້ນີ້ ຄວາມພະຍາບາດມັນອອກອາການເນາະ ມັນຫງຸດຫງິດ ມັນລຳຄານ ມັນຢູ່ຄົນດຽວນີ້ ສະຕິມັນບໍ່ດີ ເຫັນຕົ້ນໄມ້ກໍຍັງຢາກໂດດເຕະ. ເປັນໃດ ແອດມິນຈົກແຂ້ວ ເຫັນຕົ້ນໄມ້ມັນກໍຍັງຢາກໂດດຖີບໂດດທຳ ເຫັນກ້ອນຫີນ ເຫັນທຳມະຊາດ ມັນກໍຍັງຢ່າງນີ້ ຄວາມຄິດຂອງເຮົານະ. ນີ້ກໍເລີຍເລີ່ມເຫັນ ເລີ່ມເຫັນຄວາມຄິດ ກໍສະແດງວ່າເລີ່ມໃຈມັນນິ່ງ ເລີ່ມສະຕິມັນມາແລ້ວ ມັນເຫັນຫັ້ນນະ. ແຕ່ກ່ອນມັນເປັນຄວາມຄິດລ້ວນໆ ມັນກໍເລີຍບໍ່ເຫັນ ມັນກໍເລີຍໄປຕາມຄວາມຄິດຕະຫຼອດ ນັ້ນແຫຼະ. ເອີ້ນວ່າເຮົາມາຢຸດຄວາມປຸງແຕ່ງ ເຮົາມາຢຸດຄວາມຄິດ. ມານທີ່ມີລິດຄືຄວາມຄິດຂອງເຮົາ. ຄັນເຮົາຢຸດຄິດໄດ້ ຈະຢູ່ຖ້ຳ ຈະຢູ່ບ່ອນໃດ ສະຖານທີ່ໃດ ປ່າຊ້າ ຖ້ຳ ເຮືອນວ່າງ ກອງຕົ້ນໄມ້ຕ່າງໆ ລຸກຂາມູນຕ່າງໆ ມັນກໍຢູ່ສະບາຍ. ຄືມື້ນີ້ກໍຢູ່ທັງວັນເລີຍ ສະບາຍ. ຢູ່ປ່າ ຢູ່ຖ້ຳ ບັນຍາກາດ ຢູ່ກັບທຳມະຊາດ ກໍຢູ່ໄດ້. ເຮົາມີເຄື່ອງຢູ່ ກາຍເຮົາມີເຄື່ອງຢູ່ ແລ້ວກະໃຈເຮົາກໍມີເຄື່ອງຢູ່ອີກ. ເຮົາຢູ່ກັບອານາປານະສະຕິ ຢູ່ກັບຄວາມຈິງ ຢູ່ກັບປັດຈຸບັນ ໂດຍບໍ່ມີການທີ່ປຸງແຕ່ງເກີນໄປເນາະ. ກໍໄດ້ນຶກເຫັນຊ່ວງໄປຢູ່ພູເຂົາຄວາຍ ຊ່ວງທີ່ເດີນຈາລິກທຸດົງນຳຄູບາອາຈານ ນຳຍ່າເມດຕາ ເພິ່ນກໍໃຫ້ ໄປພັກອີກຈຸດໜຶ່ງ ມາຢູ່ໃກ້ກັນເດ້ ຢ້ານວ່າຢູ່ໃກ້ກັນມັນຊິມີຜ້າຫົ່ມນວມ ຜ້າຫົ່ມນວມຄືຄວາມໝາຍວ່າມັນຊິອຸ່ນຫັ້ນນະ ມັນບໍ່ຮູ້ຈັກໜາວ ມັນບໍ່ຮູ້ຈັກເຍືອກເຢັນ ມັນມີຜ້າຫົ່ມ ຄືບໍ່ຮູ້ຈັກເຍືອກເຢັນຈິດເຢັນໃຈ ວ່າມັນວັງເວງ ມັນງຽບເຫງົາ ມັນພິລຸດ ມັນຈັ່ງຊັ້ນຈັ່ງຊີ້ ຖ້າເຮົາບໍ່ມີຄົນອື່ນ ຖ້າເຮົາບໍ່ມີຜ້າຫົ່ມ ເພິ່ນກໍໄດ້ໃຫ້ເຮົາໄປຢູ່ໝ່ອງຖ້ຳ ຊື່ວ່າຖ້ຳຫຍັງນະ ຖ້ຳພະຍານາກບໍ? ຄູບາພັກຖ້ຳຢູ່ພະຍານາກ ຍ່າເພິ່ນພັກຢູ່ຖ້ຳຫຼວງປູ່ຄູນ ຂ້າງໆນີ້ກໍມີຖ້ຳຜີກອງກອຍ ແລ້ວກໍມີຫຼາຍໆຖ້ຳ ຫຼາຍໆຈຸດໃນສະຖານທີ່ນັ້ນ ໄປຮອດປັບ ມັນກະເປັນຕາໜ້າອົບອຸ່ນ ມັນເຫັນສະຖານທີ່ທີ່ ເອີ້ນວ່າຖ້ຳພະຍານາກຫັ້ນນະ ໄປມັນກະ ໂອ້ ມັນກະເປັນຕາຄ້າຍໆຄືວ່າເຮົາເຄີຍໄດ້ໄປປະຕິບັດກ່ອນໆນະ ໄດ້ຢູ່ ໄດ້ເຄີຍ ໄດ້ພັກ ໄດ້ເຊົານີ້ແຫຼະ ຈະໄດ້ຈັ່ງວ່າຊັ້ນ ເມື່ອໄປເຫັນຈັ່ງຊັ້ນ ມັນເກີດຄວາມ ເອີ້ນວ່າມັນຮຶດໃຈຂຶ້ນມາ ຄືຢາກປະຕິບັດບູຊາເລີຍ ຄືຄູບາເອງກະສະມາທານ ອົດອາຫານເລີຍໃນມື້ນັ້ນ ໃນຕອນແລງມື້ນັ້ນ ອົດອາຫານ ໂອເຄ ເຮົາຊິພັກນີ້ໃນໄລຍະ 4 ວັນ ກໍໄດ້ບອກໝູ່ຄະນະວ່າ ຂໍອົດອາຫານເລີຍ 4 ວັນນີ້ ບໍ່ກິນເຂົ້າ ບໍ່ໄປບິນບາດ ຊິປະຕິບັດບູຊາຢ່າງດຽວນະ ກໍໄດ້ຕັ້ງເຈດຕະນາ ຄວາມປາດຖະໜາດຳລິອອກ ປະຕິບັດພິເສດບູຊາ ຫຼັງຈາກນັ້ນກະ ຕົກກາງຄືນມາ ກາງກົດກາງຫຍັງ ມ້ຽນກົດມ້ຽນຫຍັງກະພັກ ທາງໃນມັນກະມີ ເອີ້ນວ່າເປັນໂຊນນ້ຳອອກບໍ່ ໄຫຼລົງມາແຕ່ພື້ນຫີນ ນ້ຳໃສເຢັນ ຄືເໝືອນຖ່າຍຄລິບໃຫ້ເບິ່ງຫັ້ນແຫຼະ ທາງຂ້າງໆຫ້ວຍ ຂ້າງໆບ່ອນອັນນັ້ນກໍເປັນວ່າງ ເພິ່ນກໍເອົາຮູບປັ້ນຂອງພະຍານາກໄປໃສ່ ຄັນຄົນມັກຢ້ານລະຫວາດລະແວງນີ້ ຄືວ່າພະຍານາກມັນຊິອອກມາບໍ ແມ່ນບໍ່? ຄິດວ່າມັນຊິເປັນຈັ່ງຊັ້ນ ຄິດວ່າມັນຊິເປັນຈັ່ງຊັ້ນຈັ່ງຊີ້ ແລ້ວງູມັນຊິອອກມານະ ບ່ອນສະຖານທີ່ມັນເປັນລຶບເຂົ້າໄປໃນ ມັນເປັນຮູເຂົ້າໄປໃນ ໂອ້ຍ ຄັກດີ ເຢັນເຂົ້າໄປ ນ້ຳກໍໃສ ກໍໄດ້ວ່າ ປາກົດແລ້ວ ຫຼັງຈາກມັນກໍມີໂຊນຂ້າງນອກ ໂຊນປາກຖ້ຳ ໜ້າຖ້ຳ ໜ້າຖ້ຳມັນກໍເປັນໂຊນ ກໍພໍດີຊອກໝ່ອງປາກົດ ບາດນີ້ຕົກກາງຄືນມາ ຄືນທຳອິດມາ ໂອ້ ມອນ ມອນ ຕົກກາງຄືນມາກະ ນິມິດໝາຍ ນິມິດໝາຍວ່າ ອໍ ເຈົ້າຄືມານອນໝ່ອງຂ້ອຍ ເພິ່ນວ່າ ເຈົ້າຄືມາພັກ ເພາະວ່າມັນ ໝ່ອງຄູບານອນມັນສະອາດ ມັນກ້ຽງ ມັນມື່ນ ຄ້າຍໆຄືຄົນຢູ່ແຕ່ກ່ອນຫັ້ນນະ ມັນເປັນພະລານຫີນ ຄືຄົນປັດຄົນກວາດນີ້ແຫຼະ ມັນບໍ່ເປັນຕາຮົກຫັ້ນນະ ມັນສະອາດສະອົມດີ ຄູບາກໍໄດ້ປາກົດລົງ ຕົກກາງຄືນມາ ມີຄົນເຂົ້າມາຫາວ່າ ໂອ້ຍ ບໍ່ໄດ້ເດ້ ເຈົ້າມານອນໝ່ອງຂ້ອຍນະ ເຈົ້າມານອນບ່ອນຂ້ອຍນອນເດ້ ຍາມອອກ ເພາະວ່າຕອນແຕ່ຫົວຄ່ຳນັ້ນ ຄູບາກໍຈົ່ມກະລະນີຍະເມັດຕະສູດ ຫຼື ເມັດຕັນຈາ ເພື່ອທຳຄວາມເປັນມິດກັບສະຖານທີ່ໝ່ອງຢູ່ຫັ້ນນະ ກະລະນີຍະມັດຖະກຸສະເລນະ ຍັນຕັງ ສັນຕັງ ປະທັງ ອະພິສະເມັນຈະ ສັກໂກ ອຸຊຸ ຈະ ສຸຫຸຊຸ ຈະ ສຸວັດໂຈ ສັດຕະ ໂຫຕຸ ອະນາຕິ ມານີ ສັນຕຸສະໂກ ນີ້ແຫຼະສູດ ຈົນຮອດເມດຕັນຈາ ແລ້ວກະວິຮູປະເຂ ວິຮູປະເຂ ອິເມ ເມດຕັງ ເມດຕັງ ອິລາປະເຕ ອິເມ ສັບພະຍາພຸເຕ ອິເມ ເມດຕັງ ເມດຕັງ ກັນຫາ ໂກຕະມະ ເກຫິຈາ ເພິ່ນສູດໄປເລີຍ ກ່ອນນອນອະທິຖານ ແລ້ວກະພາວະນາ ນັ່ງ ເມື່ອຍນັ່ງ ແລ້ວກະນອນ ແລ້ວກະເຫືອກ ອັນນັ້ນນະ. ບາດນີ້ເຂົານິມິດໃນຝັນ ຄັນພາສາເຂົາວ່າຝັນນັ້ນແຫຼະ ຝັນວ່າ ໂອ້ຍ ເຈົ້າມານອນບ່ອນຂ້ອຍ ເຮັດຈັ່ງໃດວ່າຊັ້ນນະ ກໍໄດ້ວ່າ ໂອ້ຍ ນອນນຳກັນນີ້ແຫຼະ ຈະເຂົ້າມາ ໂອ້ຍ ຂ້ອຍບໍ່ມີໝ່ອງນອນເດ້ ຂ້ອຍມາອາໄສພັກຊົ່ວຄາວ ນອນນຳກັນ ເອົ້າ ເຈົ້າກໍນອນ ຂ້ອຍນອນຂ້າງນີ້ ເຈົ້າກໍນອນຂ້າງນີ້ ສຸດທ້າຍກໍເປັນມິດເປັນໝູ່ກັນນະ ໃນມື້ນັ້ນ ຕໍ່ມາກໍຄືນຕໍ່ມາກໍຢູ່ສະບາຍ. ບັດນີ້ຕົກຄືນທີສອງ ທີສາມ ທີສອງ ທີສາມ ບັດນີ້ເລີ່ມອາການຄູບາຫິວເຂົ້າແຮງ ອາການຄວາມຫິວໂຫຍ ຫິວອາຫານຫັ້ນນະ ເພາະວ່າບໍ່ໄດ້ກິນເຂົ້າເດ້ ເລີ່ມຫິວແຮງ. ບັດນີ້ມັນຄືຊິອີ່ຕົນເຮົານະ ເຮົາບໍ່ໄດ້ກິນເຂົ້າ. ຫຼັງຈາກນັ້ນກະ ມັນກໍຕື່ນແຕ່ເຊົ້າແຫຼະ ຄູບາກໍຢູ່ໃນນິມິດນີ້ ເຂົາຕື່ນແຕ່ເຊົ້າພຸ້ນເດ້ ຕັ້ງແຕ່ 3 ໂມງ 4 ໂມງນີ້ ພວກນີ້ຕື່ນເຮົາ ມັນກໍປຸກເຮົາອີກ ໃນນິມິດຫັ້ນນະ ມັນປຸກເຮົາຂຶ້ນມາ ນອນ ນອນ ນອນຕາມນອນເດ້ ແຕ່ວ່າເຮົາຫັ້ນຍັງບໍ່ທັນລຸກ ໂຕແທ້ບໍ່ທັນລຸກ ແຕ່ວ່າໃນນິມິດນີ້ມັນປຸກເຮົາ ປຸກເຮົາມາ ຮອດເວລາສັນເຂົ້າແລ້ວ ມັນວ່າ ມັນກະ ພວກເຂົາຫັ້ນຫຼາຍຄົນ ພວກເຂົາຢູ່ຫັ້ນນະ ພວກເຂົາຢູ່ຫຼາຍຄົນ ເຂົາກໍໄປກຽມ ຈັດແຈງຫາໃບຕອງກ້ວຍ ໃບຕອງກ້ວຍ ຈັກວ່າເຮັດອີ່ຫຍັງແຫຼະ ເຮັດໝາກເບັງບໍ ຫຼືວ່າເຮັດອີ່ຫຍັງນີ້ແຫຼະ ຄືວ່າມາຫຼາຍແທ້ ແຕ່ລະຄົນນີ້ໄປຫາແຕ່ໃບຕອງກ້ວຍມາ ພວກນີ້ນະ ຈັກພວກອີ່ຫຍັງແລ້ວບໍ່ຈັກເດີ. ແຕ່ເຮົາກໍນັ່ງເບິ່ງ ຫຼັງຈາກເຮົາກໍແຕ່ງພາເຂົ້າມາ ເອົ້າ ເພິ່ນວ່າ ນິມົນສັນເລີຍໄດ໋ພາເຂົ້າ ຄູບາກໍໄດ້ ບໍ່ໄດ້ເດ້ ໃນໃຈ ໃນອັນນັ້ນນະ ໃນນິມິດຝັນວ່າ ເຮົາສະມາທານ ເຮົາຮັບປາກ ເຮົາບໍ່ກິນເຂົ້າເດ້. ເອົ້າ ມີແຕ່ວ່າ ຄັນໃນເມື່ອເອົາມາເຄນນີ້ກໍຊິຮັບໄວ້ ຮັບໄວ້ກໍ ເຂົາກໍນັ່ງກິນຕໍ່ໜ້າຕໍ່ຕາເດ້ ນັ່ງກິນ ເຮົາກໍນັ່ງເບິ່ງເຂົາກິນ. ມັນເປັນຈັ່ງຊີ້ນະ. ອັນນີ້ເປັນນິມິດ ສຸດທ້າຍກໍຮູ້ເມື່ອຂຶ້ນມາ ໂອ້ ເປັນຄວາມຝັນແລ້ວນີ້ ເປັນນິມິດແລ້ວນີ້ ກໍໄດ້ມ້ຽນກົດມ້ຽນຫຍັງ ກໍອາບລ້າງໜ້າລ້າງຕາ ກໍນັ່ງສະມາທິຕໍ່ບາດນີ້. ມື້ທີສອງ ທີສາມ ມື້ທີສີ່ ຍ່າກໍໄດ້ວ່າ ໂອ້ຍ ຮອດກຳນົດໄປແລ້ວບາດນີ້ ຕ້ອງອອກເດີນທາງ 5 ໂມງ. ມື້ທີສີ່ບໍ່ທັນໄດ້ສັນຈັງຫັນອີກນະ ໃນມື້ນັ້ນ ເພາະວ່າເປັນຄົບຮອບທີ່ເຮົາສະມາທານ ໃນຕອນເຊົ້າຂອງມື້ທີສີ່. ຫຼັງຈາກນັ້ນກໍຕື່ນ 5 ໂມງ ແລ້ວກໍພາກັນຍ່າງຕໍ່ອີກ. ໃນມື້ນັ້ນຍ່າງເບິດມື້ເລີຍ ບໍ່ໄດ້ກິນເຂົ້າເບິດມື້ ບໍ່ໄດ້ກິນເຂົ້າເບິດມື້ ປະມານຍ່າງກໍ 20 ກວ່າກິໂລພຸ້ນບໍ່ຈັກ ໃນມື້ນັ້ນນະ ຫຼືວ່າ 20 ກວ່າ 20 ປາຍນີ້. ຍ່າງຕໍ່ພຸ້ນຈົນໄປຮອດເຂດບ້ານອີ່ຫຍັງ ບ້ານແພງ ບ້ານຫຍັງພຸ້ນເນາະ ແມ່ນບໍ່? ໄປຮອດເຂດບ້ານແພງ ຮອດແລ້ວກະຄືຊິແມ່ນພັກແຖວນັ້ນແຫຼະ ຕາມຈື່ໄດ້ ແຕ່ກໍຫຼາຍກິໂລເຕີບ. ໄລຍະການຍ່າງ ເຮົາຫັ້ນອົດອາຫານ ບໍ່ໄດ້ກິນເຂົ້າ ກິນນ້ຳມັນກໍພໍໄດ້ແຕ່ສ່ຳນັ້ນແຫຼະ ແຕ່ວ່າເຮົາອາໄສກິນຫຍັງ ກິນສະມາທິ ເຮົາອາໄສກິນປີຕິ ກິນລົມແທນ ກິນປີຕິ ກິນສະມາທິຫັ້ນນະ. ເພາະວ່າເຮົາຝຶກໃນໄລຍະ ທັງໆທີ່ເຮົາບວດຕະຫຼອດ 5 ພັນສາຜ່ານໄປ ເຮົາຝຶກຕະຫຼອດນີ້ ເອີ້ນວ່າເຮົາບໍ່ໄດ້ຖິ້ມອານາປານະສະຕິ ເຮົາຝຶກນີ້ ເຮົາກໍໄດ້ໃຊ້ຕົວນີ້ນີ້ ໃນສະຖານະການທີ່ມັນຄັບຂັນ ໃນສະຖານະການທີ່ວ່າມັນເປັນຈັ່ງຊີ້ ມັນເອີ້ນວ່າມັນຊິມີປັນຍາເອົາຕົວລອດນະ ກໍໄດ້ເອົາມາໃຊ້ ເອົາມາໃຊ້ຕົວນີ້ແຫຼະ ທີ່ເຮົາຝຶກມານະ. ລວບລວມກຳລັງຂອງເຮົາ. ຫິວເຂົ້າຍັງບໍ່ແລ້ວ ຍັງມາຍ່າງເບິດມື້ອີກ ເມື່ອຍທັງເວທະນາ ທັງຄວາມຫິວ ແລ້ວກໍເວທະນາທາງກາຍອີກ. ວ່າສິ່ງທີ່ມັນເວທະນານັ້ນ ເຮົາຊິມີເຄື່ອງຢູ່ ວ່າເຮົາຊິເອົາຕົວເອງລອດແນວໃດນະ. ກໍໄດ້ຜ່ານໄປໂດຍການທີ່ເຮົາກິນປີຕິ ໂດຍການທີ່ເຮົາຊົງຊານນະ ຊົງຊານໄວ້ ບໍ່ແມ່ນຈະເລີນຊານໃດ໋ ຊົງຊານຄືຢູ່ກັບລົມຫາຍໃຈ ຢູ່ກັບລົມລະອຽດນີ້ ກິນປີຕິ ຄວາມຮູ້ສຶກ ແມ້ແຕ່ສົ່ງອອກເລັກໆນ້ອຍໆນີ້ ມັນກໍຍັງບໍ່ຈັກສົ່ງອອກ ມັນຢູ່ໃນກາຍຕະຫຼອດ ມັນຊົງຊານຕະຫຼອດ ເຫັນຄວາມຮູ້ສຶກ ການກະທົບ ຍ່າງໄປຕາມທາງ ເຫັນມັນເກີດ ເຫັນມັນດັບ ເຫັນມັນເກີດມັນດັບຢູ່ນະ. ຈົນມື້ຕໍ່ມາ ຍ່າງເບິດມື້ ມື້ຕໍ່ມາກໍບິນທະບາດ ອອກບິນທະບາດ ຈົນ 9 ໂມງ 10 ໂມງ ເຮັດຈັ່ງໃດສັນອີກນະ ກໍໄດ້ຍ່າງໄປເລື້ອຍໆ. ໂອ້ ມັນຫຼາຍສະຖານະການທີ່ຈະເລົ່າເລື່ອງການທຸດົງ ກໍຄືວ່າໄດ້ປະສົບການ ໄດ້ອີ່ຫຍັງ ລວມໆແລ້ວຍ່າງຄືໄດ້ປະມານເກືອບ 700 600 700 ກິໂລເນາະ ຈາກສະຫວັນນະເຂດ ຈົນຮອດກາຍກາສີໄປພູເກົ້າຫຼັກ. ຄວາມໄດ້ດັ່ງໃຈ ແລະ ບໍ່ໄດ້ດັ່ງໃຈ ຕາເວັນທ່ຽງຟ້າ ຜູ້ນຳພາໄປກໍຕ້ອງໄປ. ຄວາມຫຶງຫວງຮ່າງກາຍ ວ່າມັນຮ້ອນ ມັນແດດ ມັນເຜົາ ມັນຢ້ານດຳ ຢ້ານແຫຼ ບໍ່ມີເລີຍ. ເປັນເລື່ອງຂອງທຳມະຊາດ ເປັນເລື່ອງຂອງພາຍໃນ ເປັນເລື່ອງຂອງຈິດໃຈ ຮ່າງກາຍ ມີແຕ່ປ່ອຍໄປ ມັນຢາກຕາກແດດກໍປ່ອຍມັນຕາກແດດ ມັນຢາກເປັນຫຍັງກໍປ່ອຍມັນເປັນ. ເຄື່ອງຢູ່ເຮົາບໍ່ມີຄວາມກັງວົນ ເຄື່ອງຢູ່ເຮົາມັນດີ. ເອີ້ນວ່າອານາປານະສະຕິທີ່ເຮົາຝຶກມານະ ການເຫັນຄວາມຄິດ ການເຫັນຈິດເຫັນໃຈເຈົ້າຂອງເອງນະ ການທີ່ມັນກະເພື່ອມ ການທີ່ມັນກະທົບຈາກສຽງຄົນອື່ນນະ ມັນເປັນສິ່ງທີ່ເຮັດໃຫ້ເຮົາເກີດປັນຍາ ເພາະວ່າຄວາມລຳບາກ ຄວາມທຸກ ຄວາມລຳບາກ ມັນຊິເຮັດໃຫ້ເຮົາເກີດປັນຍາ. ຄັນເຮົາບໍ່ມີຄວາມລຳບາກ ເຮົາກໍບໍ່ຮູ້ຈັກຄວາມລຳບາກ ແລ້ວກໍເຮົາກໍບໍ່ຮູ້ຈັກຢູ່ກັບມັນໄດ້. ເຮົາຢູ່ກັບຄວາມລຳບາກໄດ້ນີ້ ຜູ້ນັ້ນປະເສີດສຸດ, ຢູ່ກັບທຸກໄດ້ ຜູ້ນັ້ນປະເສີດສຸດ, ຢູ່ກັບເວທະນາໄດ້ ຜູ້ນັ້ນປະເສີດສຸດນະ. ຢູ່ກັບມັນນີ້ແຫຼະ ຢູ່ກັບສິ່ງດັ່ງກ່າວນີ້ ຢູ່ກັບຄວາມຈິງ ເອີ້ນວ່າຢູ່ກັບສັດຈະທຳນະ. ແມ່ນບໍ່? ໃຜຊິໜີມັນ ຊິໜີມັນພົ້ນ ຊິໜີສັດຈະທຳພົ້ນ ຊິໜີຄວາມເຈັບ ຄວາມແກ່ ຄວາມຫິວ ຄວາມຕາຍ ຄວາມກະຫາຍ ຄວາມຢາກດີ ຢາກມີ ຢາກເດັ່ນ ຢາກດັງ ຜູ້ໃດຊິໜີມັນໄດ້? ມີແຕ່ເຮົາຢູ່ກັບມັນ ເຮົາເຫັນມັນ ເຮົາບໍ່ໄປຕາມມັນຊື່ໆ ມັນເປັນເລື່ອງຂອງທຳມະຊາດ ເພາະວ່າເຮົາແບກມັນມາ. ພາລາເວ ປັນຈະຂັນທາ ຂັນທັງຫ້າເປັນຂອງໜັກ. ພາລາຫາໂລ ຈະ ປຸກຄະໂລ ຜູ້ໃດແບກຂອງໜັກພາໄປ. ພາລານິເຄທານັງ ສຸຂັງ ຜູ້ໃດສະຫຼັດຂອງໜັກຖິ້ມ ເປັນຄວາມສຸກຢ່າງຍິ່ງນະ ແມ່ນບໍ່? ນັ້ນແຫຼະ ເຮົາຊິເອົາຫຍັງ ເຮົາຊິແບກຫຍັງ ເຮົາຊິເຮັດຫຍັງ ມີແຕ່ຢູ່ກັບມັນ ຢູ່ກັບມັນ ສັງເກດມັນ ເບິ່ງການເກີດດັບຂອງມັນ ເບິ່ງໄຕລັກ. ທຸກສິ່ງທຸກຢ່າງບໍ່ມີດອກ ທ່ຽງແທ້ແນ່ນອນໃນໂລກນີ້ ບໍ່ມີອີ່ຫຍັງທີ່ ສິ່ງທີ່ເຮົາ ຖ້າມັນອີ່ມແລ້ວ ໃຈເຮົາຝຶກມາດີແລ້ວ ມັນຈະຍ່ອມນຳຄວາມສະຫງົບ ແລະ ຄວາມສຸກມາໃຫ້ເຮົາ. ຄວາມສຸກຫຍັງ? ເຮົາເຫັນທຸກສິ່ງທຸກຢ່າງເປັນໄຕລັກ. ເມື່ອມັນເຫັນມັນເປັນອັດຕະໂນມັດແລ້ວ ມັນບໍ່ໄດ້ຍຶດໄດ້ວາງ ບໍ່ໄດ້ຕິດ ມັນເປັນຂອງມັນເອງ ມັນຊິມີຕິດອີ່ຫຍັງ? ບໍ່ໄດ້ຕິດ ແມ້ແຕ່ອາລົມທາງກາມ ອາລົມນັ້ນອາລົມນີ້ ມັນບໍ່ມີນະ. ເຮົາບໍ່ໄດ້ຕິດ ເຮົາບໍ່ໄດ້ຍຶດນະ. ເອົາ ມື້ນີ້ກໍຊິເວົ້າພໍຄ່າວໆເນາະ. ບັດເວລາກັບວັດກັບວາ ຫຼືວ່າກັບສະຖານທີ່ບ່ອນຄູບາຢູ່ປະຈຳ ກໍຊິໄດ້ມີການໄລຟ໌ສົດ ມີການສົນທະນາທຳ ມີການເທດ ມີການເວົ້າການວ່າ. ມື້ນີ້ກໍຊິໄດ້ລົງ ພຸ້ນແຫຼະ ລົງວັດພຸ້ນແຫຼະ ນອນຢູ່ວັດ ເພາະວ່າບໍ່ໄດ້ເອົາສັງຄາມາ ບໍ່ໄດ້ເອົາເຄື່ອງບໍລິຂານມາ. ແຕ່ກາງເວັນກໍມາຊົນແດດຊື່ໆ ຊົນຄວາມຮ້ອນຊື່ໆ ມານັ່ງພາວະນາຢູ່ໃນຖ້ຳນີ້ ນີ້ ມັນກໍມືດແລ້ວເນາະ. ຊິກໍຍຸໂຈະການໄລຟ໌ສົດນະ. ອະນຸໂມທະນານຳອອກຕົນຍາດໂຍມຜູ້ຢູ່ທາງບ້ານ ທີ່ວ່າໄດ້ເຂົ້າມາຮັບຊົມ ແລະ ກົດໄລກົດແຊ ເພື່ອເປັນທຳມະທານ ໃຫ້ທຳມະເປັນທານ ຍ່ອມຊະນະກັນໃຫ້ທັງປວງ ເພິ່ນວ່ານະ. ໃຫ້ອະໄພຍະທານ ກໍຍັງບໍ່ທໍ່ໃຫ້ທຳມະເປັນທານ ໃຫ້ທຸກສິ່ງທຸກຢ່າງ ເຂົ້າຂອງໂພຄະຊັບພາຍນອກ ກໍຍັງບໍ່ທໍ່ໃຫ້ທຳມະເປັນທານ ໃຫ້ທຳມະເປັນຂອງອັນປະເສີດ ເລີດກວ່າໃຫ້ເງິນຮ້ອຍລ້ານພັນລ້ານນະ ເພາະວ່າໃຫ້ຄົນໄດ້ກັບຮັ່ງກັບຫົວກັບສວຍເປັນດີ ຈາກຄົນທີ່ປະພຶດຕ່ຳຊ້າ ຈາກຄົນທີ່ປະພຶດຄວາມຊົ່ວ ເມື່ອເຂົາຫັນເປັນຄົນດີແລ້ວ ສິ່ງທີ່ເປັນຊັບພາຍນອກ ເປັນໂພຄະຊັບ ບໍ່ມີຄ່າສຳລັບເຂົາເລີຍ ຖ້າຈິດໃຈເຂົາຫ່າງອອກຈາກສິ່ງດັ່ງກ່າວ ຈິດໃຈເຂົາເຫັນສິ່ງດັ່ງກ່າວເປັນໄຕລັກນະ ຈິດໃຈເຂົາເຫັນສິ່ງດັ່ງກ່າວເປັນເກີດຂຶ້ນຕັ້ງຢູ່ແລ້ວກໍດັບໄປ ຈິດໃຈເຂົາບໍ່ຍຶດຕິດໃນສິ່ງດັ່ງກ່າວນັ້ນ ຄັນເຂົາປະພຶດປະຕິບັດໃຫ້ມັນໄດ້ຈັ່ງຊັ້ນ ໃຈເຂົາລອດອອກຈາກຄວາມທຸກ ອອກຈາກວັດຕະສົງສານ ເພາະວ່າເຮົາທຸກທຸກວັນນີ້ກໍຍ້ອນເຮົາມາຍຶດມາຕິດ ມາຄອບຄອງ ອັນນີ້ກໍຂອງກູ ອັນນັ້ນກໍຂອງກູ ອັນນີ້ກໍຂອງກູ ມີແຕ່ຂອງກູ ສຸດທ້າຍຕາຍໄປ ຫຍັງຂອງກູ ມີບໍ່ຂອງກູ ບໍ່ມີເລີຍ ມີແຕ່ຈິດໄປຫາສະເຫວີຍອາລົມອັນໃດກໍໄປເກີດໃນອາລົມອັນນັ້ນ ເປັນພົບເປັນຊາດ ເປັນຊະລາມໍລະນະ ເກີດວຽນຕາຍ ວຽນເກີດວຽນຕາຍຢູ່ ບໍ່ຈົບສິ້ນຈັກເທື່ອ ເອີ້ນວ່າເປັນນິຍາຍນ້ຳເນົ່າຢູ່ ນິຍາຍແຕ່ຂອງເນົ່າໆເໝັນໆຢູ່ ວົນວຽນວົນວາຍຢູ່ຊັ້ນນະ. ນັ້ນແຫຼະ ເຮົາຕ້ອງເຂົ້າໃຈ ການໃຫ້ທຳມະ ຖ້າເປັນທານຍ່ອມຊະນະກັນໃຫ້ທັງປວງເນາະ. ໂຍມເຫັນຄລິບນີ້ກະສາທຸນຳກັນເນາະ. ເຮົາຊິຈົບການໄລຟ໌ສົດນະ ສາທຸ.